ເຮັດຮ້ານຂາຍຄຳ ຂາຍເພັດເນາະ ຂາຍສິ່ງຂອງມີຄ່າ. ພວກເຮົາຊິເຮັດແບບຂາຍຜັກ ຂາຍຫຍ້າ ຂາຍປາ ຢູ່ແຄມທາງເນາະ ບໍ່ຄວນເຮັດແລ້ວເນາະ. ຍ້ອນຫຍັງ? ສັງຄົມປັດຈຸບັນນີ້ມີການຊິງດີຊິງເດັ່ນເນາະ ຄວາມເສື່ອມຂອງຄ່ານິຍົມທາງດ້ານສັງຄົມເນາະ ມັນນັບມື້ນັບລົດນ້ອຍຖອຍລົງເນາະ ແລ້ວຄົນດີນັບມື້ນັບຫາຍາກເນາະ. ກຸ່ມໂຈນ ກຸ່ມຄໍເຊັນເຕີ ຫຼືວ່າທຸກສິ່ງທຸກຢ່າງ ນັບມື້ນັບຫຼາຍຂຶ້ນເນາະ. ຖ້າຈະເຮັດຮ້ານຄຳ ຖ້າຈະເຮັດແບບເດີມໆເນາະ ເຈົ້າກໍຄວນສ້າງຄວາມປອດໄພຫຼາຍຂຶ້ນເນາະ. ອາດຈະເຮັດຕາໜ່າງຈັບຂະໂມຍໃສ່ເນາະ ຕາໜ່າງເປັນຕາໜ່າງແບບໃຫຍ່ພິເສດເດ້ເນາະ. ເຮັດຄືເຮົາຫວ່ານແຫນີ້ນະເນາະ ໂຈນມາວ່າຊັ້ນ ມັນດີດໃສ່ ຈັບອັດຕະໂນມັດເນາະ. ຫຼືວ່າປະຕູເປັນຕາໜ່າງຈັບຂະໂມຍກໍໄດ້ເນາະ ມັນດີດລົງມາເນາະ ຕຶ້ມ ອັດຕະໂນມັດ ຈັບຂັງຂະໂມຍໄວ້ຫັ້ນເລີຍເນາະ. ຫຼືວ່າຖ້າຈະຂາຍແບບເດີມເນາະ ເຈົ້າກໍພຽງແຕ່ ໂຕທາງນອກນີ້ເປັນພຽງແຕ່ໂຕ ເປັນໂຕແບບຊື່ໆເນາະ ເປັນຄຳໂຕແບບເນາະ ເປັນເຄື່ອງໂຕແບບ ແຕ່ວ່າຊິໄປເບິ່ງແທ້ໆນີ້ ໃຫ້ເຂົ້າໄປຫ້ອງພິເສດເນາະ ຊື່ຢູ່ໃນ. ໂຈນບໍ່ມີໃຜຊ່ວຍເຈົ້າໄດ້ ຍົກເວັ້ນຕົວເອງ.